ແລະນີ້ກໍຄືບັນຍາກາດຂອງການພານ້ອງໆ KNC ແລະຄູອາຈານ ເປັນສ່ວນໜຶ່ງໃນການມາລົງຈັດຕັ້ງປະຕິບັດແຈກຢາຍເຄື່ອງນຸ່ງຫົ່ມ ແລະຜ້າຫົ່ມ ຈັດຕັ້ງພາຍໃຕ້ກິດຈະກຳທຸ່ມໃຈອຸ່ນກາຍ ແລະຍັງພານ້ອງໆໄດ້ຫຼິ້ນກິດຈະກຳແບບມ່ວນໆຕື່ມອີກ ແຖມຍັງໄດ້ມາທັດສະນະສວນບັກກ້ຽງກ່ອນກັບນຳ. ມາເລີ່ມກັນທີ່ຈຸດລວມໂຕກັນຢູ່ທີ່ໂຮງຮຽນ KNC. ຄວາມຕື່ນເຕັ້ນຂອງນັກຮຽນກໍຄືບໍ່ໃຫ້ວ່າເລີຍແຫຼະ ຕື່ນເຕັ້ນຫຼາຍ ບາງຄົນກໍວ່າບໍ່ໄດ້ນອນ ຈະຂໍມານອນເທິງລົດເອົາ ເພິ່ນວ່າປະສົບການໃໝ່ ປະສົບການແລກ ທີ່ຈະໄດ້ມີໂອກາດຮ່ວມເຮັດກິດຈະກຳດີໆແບບນີ້. ນ້ອງໆ ແລະຄູອາຈານກໍລະງັບຄວາມຕື່ນເຕັ້ນໄວ້ບໍ່ຢູ່. ຈາກເມືອງກາສີ. ເດີນທາງມາໄດ້ໄລຍະໜຶ່ງກໍມາແວ່ປ້ຳແປັບໜຶ່ງ ເພື່ອຮອງທ້ອງເສຍກ່ອນ ເພາະກອງທັບຂາດກຳລັງສະບຽງອາຫານນີ້ກໍຄືບໍ່ລອດເລີຍ ແລະດີໄປກວ່ານັ້ນກໍຄືມີຜູ້ສະໜັບສະໜູນຫຼັກກໍຄືໂຮງຮຽນ KNC ຂອງພວກເຮົານີ້ແຫຼະ ທີ່ເປັນຕົ້ນກຳລັງ ແລະຊັບພອດທຸກຢ່າງເລີຍ. ໜຶ່ງແລ້ວ ໂອ້ຍ ເຄ້ກ. ທິຊຊູແລ້ວໆ ຮັລໂຫຼ ຊື້ຫຍັງແດ່ ຊື້ຫຍັງແດ່? ສຸກີ້ເດີ ວຸ້ຍ ສວຍທີ່ສຸດໃນໂລກ. ນີ້ຊື້ຫຍັງແດ່? ວິດີໂອ. ບິນເທົ່າໃດອາຈານ? ກົດຖ່າຍແທ້ບໍ່ລະ ກົດຖ່າຍແທ້ບໍ່ລະ ລູກບໍ່ຕ້ອງເປັນເຈ້. ໄປ ເລືອກເທົ່າໃດ ເລືອກເທົ່າໃດ? 23,500. 500. 500 ກີບ. ຊື້ຫຍັງແດ່ ຊື້ຫຍັງແດ່? ໄປຄົນແລ້ວໄປນັ້ນກໍໄດ້. ໄປ ເຂົ້າໄປເລີຍ. ໄປ ຊື້ເຂົ້າຈີ່ ຊື້ເຂົ້າຈີ່ຈ້າ. ໂອເຄ let's go. ບາຍ. ພໍກຽມທຸກຢ່າງຮຽບຮ້ອຍແລ້ວ ເຮົາກໍເດີນທາງຕໍ່ ແລະກໍຍັງມີສຽງອອກປາກຂອງນັກຮຽນວ່າ ໄດ້ນັ່ງຟັງເພງມ່ວນໆກັບທຳມະຊາດງາມໆແບບນີ້ ເປັນອີ່ຫຍັງທີ່ເຮັດໃຫ້ເຂົາເຈົ້າຮູ້ສຶກມີຄວາມສຸກອີກຢ່າງໜຶ່ງເລີຍລະ. ພໍມາຮອດກາສີແລ້ວ ກຽມໂຕກິນເຂົ້າສວຍ. ຍັງແຕ່ງໜ້າຢູ່ ຍັງແຕ່ງໜ້າຢູ່. ຕອນນີ້ກໍເປັນເວລາຢູ່ທີ່ 11 ໂມງປາຍໆ. ແຕ່ງກິນເອງເນາະ ຊັກເຄື່ອງ ເອົາຊັກເຄື່ອງຢູ່. ສອງຄົນແຕ່ງກິນ ຄົນໜຶ່ງຢືນຖ້າກິນເບິ່ງ ນີ້ ວິຊາການ. ເອົາ ໃສ່ຫຼາຍສ່ຳໃດ ໜ້ອຍສ່ຳໃດ ເຮັດດີໆເດີ ຈັ່ງມາກິນບໍ່ໄດ້ເດ້. ບໍ່ລົງມື ຊິລົງມືໃດ. ຄົນຍິ້ມພູມໃຈເລີຍແຫຼະ. ບໍ່ຊ່ວຍແຕ່ງກິນເນາະ ກິນມາກິນເຊ. ຕຳບັກຫຸ່ງເຂົາເອີ້ນວ່າຫຍັງ? ປາປາຍາ ຫຍັງເກາະ ຫຍັງເກາະ ຫຍັງເກາະ? ປາປາຍາສະຫຼັດ. ປາປາຍາສະຫຼັດ. ເອົາ ມາເຈັດ ແຮງ ປາປາຍາສະຫຼັດ. ໂອເຄ ແບມບູຊຸບ ແບມບູຊຸບ. ວ້າວ ໄປກິນ ໄປກິນ ຕຳ ເອົາ ໄດ້ ແຊບ ແຊບ ຄົນເຮັດ ຈ້າ ເດີ ຈ້າ. ລອງຊິມເບິ່ງ ຊິມແລ້ວ ໝູແຊບອະໄລມາ. ອາຈານລອງຊິມເບິ່ງ ນັກຮຽນເຮັດຕຳບັກຫຸ່ງໃຫ້ ຣີວິວ ຣີວິວອາຫານໃຫ້. ເງິນສົດບໍ່ ຢາກໄດ້ເງິນສົດບໍ່? ອາຈານບໍ່ມີເງິນສົດເດີ. ແຊບບໍ່ອາຈານ? ແຊບເດີ ແຊບ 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 ແຕ່ເຮັດໜ້ອຍໜຶ່ງ ຕຳແຮງແຊບ. ແຕ່ຢ່າຕົວະເດ້. ແມ່ນ ເອົາຕົວຕຳໃສ່ນີ້ແຮງແຊບ. ເຮັດນານແລ້ວວະນີ້ ຍັງຄືເກົ່າດິ. ຢູ່ທີ່ເມືອງກາສີ ຢູ່ທີ່ເມືອງກາສີ ແຂວງວຽງຈັນ ຮູ້ແລ້ວນຳມາ ຮູ້ແລ້ວນຳມາ. ກິນເຂົ້າອີ່ມແລ້ວ ທຸກຄົນກໍພ້ອມເດີນທາງຕໍ່ ມຸ່ງໜ້າໄປທີ່ບ້ານພື້ນທີ່ເປົ້າໝາຍ. ລະຫວ່າງທາງກໍຈອດແປັບໜຶ່ງ. ສະບາຍດີ ສະບາຍດີກ້ອງແດ່ ສະບາຍດີ ສະບາຍດີ ສະບາຍດີ. ໜ້າອອກເອເຊຍ. ອັນນີ້ເຜັດ ອາດຈະກິນໄດ້. ນ້ອງແບວ ເອົາແບບ ວິດີໂອ ວິດີໂອ. ເອົາ ລາຊື່ຫຍັງ? ລີ ລີ ລາເດ? ຮະ? ລັງໃຈ. ລາຊື່ຫຍັງ? ນາງເມລີ ນາງເມລີ. ລາເດ? ລາຊື່ຫຍັງ? ເທົາຄານ ຫຍັງເກາະ? ເທົາຄານ ເຕົາຕານ ເຕົາຕານ. ອໍ ສະບາຍດີ ສະບາຍດີກ້ອງແດ່ ສະບາຍດີກ້ອງແດ່ ສະບາຍດີ. ເອົາ ທຸກຄົນສະບາຍດີແດ່. ອໍ ຂອບໃຈເດີ. ບາຍບາຍ. ບາຍບາຍ. ແລ້ວພວກເຮົາກໍມຸ່ງໜ້າເດີນທາງຕໍ່ມາທີ່ບ້ານນ້ຳແປະ. ເບິ່ງໃນວິດີໂອໄດ້ເລີຍວ່າຄືຜູ້ຍິງຄືແຂງແກ່ງແຮງ. ພໍມາໃນຄັ້ງນີ້ຄືສ່ວນຫຼາຍມີແຕ່ຜູ້ຍິງ ກໍເລີຍເຫັນຄົນທີ່ເຮັດວຽກກໍຄືຕາມທີ່ເຫັນເລີຍ. ນ້ອງໆແຕ່ລະຄົນເບິ່ງອອກໄດ້ເລີຍວ່າສາມັກຄີກັນ ແລະ ຊ່ວຍເຫຼືອກັນໄດ້ດີ. ແລະກໍຍັງດີໄປກວ່ານັ້ນ ຄືມີຊາວບ້ານເພິ່ນມາຊ່ວຍຂົນໄປນຳ. ມາເບິ່ງບັນຍາກາດການຈັດເຄື່ອງທີ່ຈະຂຶ້ນໄປມອບກັນ. ພວກເຮົາຈະເລືອກເປັນຊຸດທີ່ມີຜ້າຫົ່ມ ຈັດຂຶ້ນໄປຕາມກຸ່ມຈຳນວນຄົນບຸລິມະສິດ ແລ້ວສ່ວນເຄື່ອງທົ່ວໄປກໍມອບໃຫ້ຄືກັນ ແຕ່ມອບເປັນພິເສດ. ບອກເລີຍວ່ານ້ອງໆຄືສູ້ຊົນສຸດໆ. ຄົນໃດທີ່ບໍ່ສະໜິດກັນກໍຕ້ອງໄດ້ມາສະໜິດກັນໃນທຣິບນີ້ແຫຼະ ເພາະຈະໄດ້ມີການຊ່ວຍເຫຼືອເຊິ່ງກັນແລະກັນ ເພາະມັນຈະເປັນສ່ວນໜຶ່ງໃນການສ້າງຄວາມຊົງຈຳ ແລະ ມິດຕະພາບ ແລະ ນ້ອງໆຕ້ອງຮູ້ສຶກດີທີ່ໄດ້ຮັບໂອກາດໃນການມາເປັນອາສາສະໝັກໃນຄັ້ງນີ້. ເອົາໃໝ່ ເອົາໃໝ່ ເຄີຍມາບໍ່? ບໍ່ເຄີຍ. ບໍ່ເຄີຍ ເທື່ອແລກເນາະ. ແມ່ນ. ເຄ້ກເດ ໂອ້ ຍົກເຄື່ອງໜັກໆເນາະ ເຄ້ກ. ຜູ້ບ່າວພ້ອມ ເທື່ອດຽວນີ້ແຫຼະ. ເອົ້າ ຊອບຜູ້ບ່າວພ້ອມ. ນັກຮຽນທຸກຄົນເນາະ ຄືໃນເນື່ອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ ທາງເຮົາ ທາງໂຮງຮຽນ ແລ້ວກະທາງໂຄງການພູມໃຈອຸ່ນກາຍ ໄດ້ມີກິດຈະກຳແຈກຢາຍເຄື່ອງນຸ່ງຫົ່ມຕ້ານໄພໜາວ ແກວກວ້າງ ຄືເປັນໜຶ່ງໃນບ້ານທີ່ວ່າພວກເຮົາຈະມາແຈກຢາຍເຄື່ອງນຸ່ງຫົ່ມຫັ້ນແຫຼະ ແລະກໍຫວັງວ່າເຄື່ອງນຸ່ງຫົ່ມທີ່ພວກເຮົາມາແຈກຢາຍນີ້ ອາດຈະເປັນຜົນປະໂຫຍດທີ່ດີຜົນໜ້ອຍໃຫ້ແກ່ພວກທ່ານໄດ້ບໍ່ຫຼາຍກໍໜ້ອຍ. ຂອບໃຈ. ເອົາ ຫຼານເອົາໄປແລ້ວຫວາ? ຫຼານຢາກໄດ້ເລື່ອງນີ້ເລີຍ ຫຼານຢາກໄດ້ເລື່ອງນີ້ເລີຍ. ໄດ້ຊື້ບໍ່? ບັງເຮັດທ່າຈັ່ງໃດ? ບໍ່ໄດ້ ສອນເດັກນ້ອຍເຮັດ ໜຶ່ງ ສອງ ສາມ ເບິ່ງພີ້ ເຮັດລຳ ເຈົ້າຊື່ຫຍັງ? ຊື່ ບັງເຮັດທ່າຈັ່ງໃດ? ເຈົ້າຊື່ຫຍັງ? ເຈົ້າຊື່ຫຍັງ? ຊື່ ບັງເຮັດທ່າຈັ່ງໃດ? ໄວໄໝ ໄວໄໝ ໄວໄໝ? ດຽວຊິບອກ ເອົາມາໄມ້ບໍ່? ເອົານີ້ບໍ່? ໄດ້ມື ເອົາໄດ້ບໍ່? ເອົາໄດ້ບໍ່? ເອົາໄປເລີຍ ນີ້ເດ້ ເອົາໄປເລີຍ ຫຼານກໍຊິມາໄວ້ທີ່ຫຼານ ໄດ້ ອ້າວ ຢ່າຖ່າຍແມ່ ໂອ້ ຢຽບຂີ້ ຫຼານຖອດເກີບອອກໄດ້ບໍ່ນີ້? ເອີ ເກີບຖິ້ມໄປໂລດ ເຈົ້າຊິເອົາໄປລົງ ເກີບຖິ້ມໄດ້ ເກີບຖິ້ມໄດ້ ໂອ້ ມີໂຊເຟີລົດບໍ່ໃຫ້ເອົາຂຶ້ນລົດເດີ ນີ້ເດີ ໄປ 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 ໄວໆ ເພື່ອຂຶ້ນລົດກັນເລີຍ ລອງເບິ່ງແຫຼະ ເຈົ້າຂຶ້ນລົດເລີຍ ໂດນກັນເບິດບໍ່? ໂອ້ຍ ເຄື່ອງຂັດເນາະ ອະໄລຈະ? ຢາກໄດ້ ຢາກໄດ້ ແຕ່ບໍ່ໃຫ້ ຢາກໄດ້ ໃຫ້ໜ້ອຍ ອັນຍາມຮ້ອນໆ ບໍ່ອອກໄປເດ້ ຕອນຢູ່ພຸ້ນນະ ແລ້ວຕອນນີ້ໜາວແລ້ວ ເອົາພັດລົມມາ ຍອດ ເອົາຍົກ ຍົກ ໂອ້ ເກີບ ເກີບ ສະອາດແລ້ວຈ້າ ເກີບສະອາດແລ້ວ ໂຊ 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 ຢ່າຢຽບອີກເດ້ ອ່ະ ໄປ ໂອ້ ຍອດ. ຂອ ຂໍອະນຸຍາດມອບເຄື່ອງໃຫ້ເດີ. ເຄື່ອງເຮົາມີບໍ່ຫຼາຍດອກ ແຕ່ວ່າພວກເຮົາຢາກໃຫ້. ພວກເຮົາມີບໍ່ຫຼາຍ ແຕ່ພວກເຮົາຢາກໃຫ້ຫັ້ນແຫຼະ ກະເສຍເດີ. ໂອ້ຍ ບໍ່ເປັນຫຍັງ. ຂໍອະນຸຍາດມອບໃຫ້ເດີ. ຂອບໃຈຫຼາຍ ເອື້ອຍນະ ມາຈາກໂຮງຮຽນຫຍັງ? ໂຮງຮຽນຫຍັງນີ້? ໂຮງຮຽນຫຍັງນີ້? ໂຮງຮຽນຫຍັງ? ໂຮງຮຽນຫຍັງ? KNC. ຕໍ່ໄປ ຊື່ຢາເດີ. ຢາ ເຮັດຈັ່ງຊີ້ ບໍ່ແມ່ນ. ຕໍ່ໄປເອື້ອຍ ກີ້ເດີ ຊື່ກີ້. ເອື້ອຍກີ້. ຕໍ່ໄປເອື້ອຍ ນິດ ນິດ ກີ້ນ້ອຍ ກີ້ ເອື້ອຍກີ້. ຈັ່ງໃດຄັນສາຄູຖາມລະຍົກມື ລະຜູ້ໃດຈື່ຊື່ລະຕອບ ລະຊິມີຂອງຂວັນ ເຫັນບໍ່? ຂອງຫຼິ້ນນີ້ບັກຫຼາຍ ບໍ່ວ່າຈະເປັນລົດຈົກລົດຈັກ ແລ້ວຈື່ໝົດ. ເລີ່ມເດີ. ອັນນີ້ກະແສເດີ. ເອື້ອຍ ອັນນີ້ຊື່ເອື້ອຍຫຍັງ? ຍົກມືຂຶ້ນ ຜູ້ໃດຮູ້. ຍົກມືເລີຍ. ຍົກມືຂຶ້ນ ຍົກມືຂຶ້ນ. ເວລາເຂົາເອີ້ນ ຂໍອະນຸຍາດເນາະ ເວລາເຂົາເອີ້ນມານະ ເຂົາເອີ້ນຈັ່ງໃດ? ເອື້ອຍ ເອື້ອຍຫຍັງ? ເອື້ອຍບົວທອງ. ໂອ້ຍ ເອົາຂະໜົມໃຫ້ລາວ ເອົາຂະໜົມໃຫ້ລາວ. ແມ່ນ ບໍ່ເລືອກ ຖືກໃຈບໍ່? ຖືກໃຈແຮງ ຄຳຕອບນີ້ຖືກໃຈແຮງເນາະ. ຜູ້ໃດສອນ ຜູ້ໃດຖາມໄວ້ ຜູ້ໃດ ຜູ້ໃດ ເອົານີ້ແຫຼະ ຖືກແລ້ວເດ້ ຜູ້ນັ້ນແຫຼະ ຖືກແລ້ວ. ເອົາຊື່ຮ້ານ ຊື່ຮ້ານ ຊື່ຮ້ານແມ່. ຊື່ຫຍັງ? ຊື່ເກົ່າ. ລົງແລ້ວ ຕ້ອງມີຄົນຈື່ເດ້. ເອື້ອຍເຈັບທ້ອງ. ເອື້ອຍເຈັບທ້ອງ. ເອື້ອຍບົວທອງ. ໂອເຄ ຫຼານຜູ້ນີ້. ຫຼັງຈາກແລ້ວກິດຈະກຳທັງສາມບ້ານແລ້ວ ພວກເຮົາກໍເດີນທາງກັບໄປບ້ານໂພນໝີ ເພື່ອພວກເຮົາຊິໄປນອນແຄມປິງຢູ່ຫັ້ນ. ທາງບ້ານເພິ່ນຈະຄືອຳນວຍຄວາມສະດວກໃຫ້ທຸກຢ່າງ, ກຽມເຄື່ອງກຽມຂອງຮຽບຮ້ອຍແລ້ວກໍກຽມອາຫານກິນເຂົ້າແລງ. ບັນຍາກາດສະພາບກໍຄືເຢັນພໍໜ້ອຍໆ ຄືໃນວຽງເລີຍ, ບໍ່ໄດ້ໜາວຫຼາຍ. ນັກຮຽນ ແລະ ຄູອາຈານກໍຄືເຮັດວຽກໜັກມາເບິດມື້ ກໍຄືກຽມພັກຜ່ອນແລ້ວ. ເຜັດໆ ກິນຫຍັງແດ່ ກິນຫຍັງແດ່? ຕໍ່ທີສອງ ຊູສ ຊູສ. ລອງເບິ່ງ ລອງເບິ່ງ ອີກເທື່ອໜຶ່ງ ອີກເທື່ອໜຶ່ງ. ເອົາໃໝ່ ເອົາໃໝ່. ງາມບໍ່? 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 ຄືເກົ່າແຫຼະ. ນ້ຳເພື່ອ ເຜັດໂພດບໍ່? ເຜັດໂພດບໍ່? ບໍ່ເຜັດເນາະ. ໂອ້ ໄຫ້ວະນີ້ ເຜັດແທ້. ໄຫ້ພ້ອມເນາະ. ບໍ່ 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 ບໍ່. ຫຍັງແດ່ ມີຫຍັງແດ່? ມີປີ້ງຊີ້ນ ແລ້ວກະມີຄົນງາມປີ້ງ. ຄົນງາມປີ້ງໃສ? ຄົນງາມ ນີ້ຄົນງາມເນາະ. ເອົາເດ້ ສາມເດ້ ຫັ້ນນະ ຫັ້ນນະ ຫັ້ນນະ. ມີແຕ່ສອງເດ້ອາຈານ. ອັນເບິ່ງຄົນໃດແມ່ຄືເລີຍ. ເອົາສັບໄພ້ກ່ອນຫວາ. ເອົາຫຍັງເກາະ? ເອົານຳກໍໄດ້ ດຽວມັນຊິອຶງເຫງົາ. ພໍຕົກມາຕອນເຊົ້າຄືບັນຍາກາດເຢັນດີ. ຍັງບໍ່ ບໍ່ເຫັນນີ້ ລອງເບິ່ງ. ໜາວເດ້ ຕິໄປບໍ່ຫົວຕິ ພາກັນນອນນີ້. ໂອ້ ໜ້າກໍຄືເກົ່າເນາະ ແຕ່ງໜ້າກໍຄືເກົ່າ. ເອົາ ຖ້ານັກຮຽນໄວ້ແລ່ນເນາະ. ອັນນີ້ຫຍັງນີ້? ໃຫ້ຮູ້ໄວ້ແລ້ວ ກໍລົດຂະໜົມມາກໍຊິເອົາໄປແຈກເຂົາເຈົ້າ. ໜ້າຮັກບໍ່? ໜ້າຮັກ. ເຮົາຈະແລ່ນອັນນັ້ນເລີຍບໍ່ໄດ້. ໂອ້ ເລັ່ງເລີຍວະ. ແລ່ນ ແລ່ນ ຄິວ ແລ່ນ ຟຸກ ບໍ່ແມ່ນຄິວ ອັນຟຸກລົມໂລດ ມາຈາກໂຮງຮຽນ. ບໍ່ກັດ ບໍ່ກັດ ລາວບໍ່ກັດ ບໍ່ຕ້ອງແລ່ນ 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 ລາວບໍ່ກັດ ບໍ່ຕ້ອງແລ່ນ ລາວບໍ່ກັດ. ໂອ້ ໜ້າຮັກແທ້ ນ້ອຍ ຮະ ຢ້ານໝາຢູ່ ໝາບໍ່ກັດເນາະ ເລືອດບໍ່ຕ້ອງຈັບເດີ ລອງຊິໄໝ? ແມ່ນ ເພາະມັນເປັນອາກາດເຢັນ ນີ້ ຢູ່ນີ້ ອາກາດເຢັນແລ້ວເດີ ຍ່າງເບິ່ງໄງ ບໍ່ໄດ້ມາແລ່ນລະ ໄດ້ແລ້ວ ສາມ ລ້າງ ຫວານ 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 ຫວານບໍ່ ຫວານບໍ່ ແຊບເນາະ ຫຼັງກ້ອງເຮັດໜ້າຊົມ ລອງຊິມເບິ່ງ ລອງ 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 ບໍ່ຫວານເນາະ ເປັນວິຕາມິນຊີ ແຕ່ວ່າຫຼັງໆມາ ແມ່ນໃຜອໍນີ້ ຊື່ຫຍັງ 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 ຄືແມ່ແຊບເນາະ ກໍມີ ກໍມີ ໃຜເຮັດ ເດ້ ອາຈານເຮັດເລີຍ ກູເຈັບທ້ອງຫວາ ກູເຈັບທ້ອງເຮັດຫວາ ແຊບບໍ່ ແຊບບໍ່ ລອງຊິມເບິ່ງ ເອົາໃຫ້ຄົນອື່ນຊິມກ່ອນກໍໄດ້ ເອົາ ຊື່ຫຍັງ ຊື່ຫຍັງ ຊື່ຢາ ຊື່ຢາ ແຊບ ຕົ້ມໝີ່ ຕົ້ມໝີ່ ໃຜເຮັດ ຫຼານກັບຜູ້ປະທອງ ກູເຈັບທ້ອງເນາະ ແມ່ນ ກູເຈັບທ້ອງ ຊື່ຫຍັງ ທຳເຮັດ ເຮັດ ກິນຫຍັງແດ່ ກິນ ແຊບບໍ່ ແຊບ ແຊບ ອະລ່ອຍ ບໍ່ໄດ້ອາບນ້ຳຫັ້ນ ບໍ່ໄດ້ອາບນ້ຳຫັ້ນ ແມ່ນໃຜ ແມ່ນໃຜ ຊື່ຫຍັງ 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 ຊື່ຄົນງາມ ບໍ່ໄດ້ອາບນ້ຳ ຄົນງາມບໍ່ໄດ້ອາບນ້ຳ ກິນຫຍັງແດ່ ກິນໝີ່ ແຊບບໍ່ ແຊບ ອະລ່ອຍ ຟຸກ ຊື່ຫຍັງ ຊື່ຫຍັງ ຟຸກເນາະ ຟຸກ ກິນຫຍັງແດ່ ກິນລູກຊີ້ນໃໝ່ເດ້ ລູກຊີ້ນໃໝ່ ບໍ່ໄດ້ປີ້ງ ໃໝ່ ຊື່ຫຍັງ ຊື່ພົງ ຊື່ພົງ ໃຫ້ກິນຫຍັງແດ່ ຕົ້ມໝີ່ ຕົ້ມໝີ່ ບໍ່ໄດ້ແຊບ ບໍ່ແຊບກໍຕ້ອງບອກແຊບເດີ ຈັ່ງບໍ່ແຕ່ງໃຫ້ກິນເດ້ ໂອ້ ແຊບແທ້ ໃຜເຮັດເນາະ ຄົນງາມເນາະ ງາມສຸດແຫຼະ ເອົາ ຊື່ຫຍັງ ຊື່ຫຍັງ ຊື່ນ້ອຍ ຊື່ນ້ອຍ ກິນຫຍັງແດ່ ກິນໝີ່ ລອງຊິມເບິ່ງ ແຊບບໍ່ ແຊບ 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 ແຊບຕາ ອໍ ແຊບຕາໄປແລ້ວ ເອົາ ຊື່ຄົນງາມ ຄົນງາມກິນຫຍັງແດ່ ແຊບບໍ່ ແຊບ ແຊບ ອະລ່ອຍ ເອົາ ຄູຊື່ຫຍັງ ຄູຊື່ຫຍັງ ຄູບີເດີ ຄູບີ ນີ້ ແຊບ ຄູສອງ ລອງຊິມເບິ່ງ ແຊບບໍ່ ຮ້ອນ ດີແລ້ວ ອາກາດເຢັນເນາະ ເອົາໃໝ່ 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 ກິນແບບໃດ ກິນແບບໃດ ເອົາ ຄູ ຊື່ຫຍັງ ຊື່ຫຍັງ ກູເຈັບທ້ອງ ກູເຈັບທ້ອງ ແຕ່ງກິນ ລອງຊິມເບິ່ງ ແຊບບໍ່ ໂອເຄ ຫຼັງຈາກທີ່ກິນອາຫານເຊົ້າ ກຽມເຄື່ອງມ້ຽນເຄື່ອງໄດ້ຮຽບຮ້ອຍສ່ວນໜຶ່ງແລ້ວ ກໍໄດ້ຂຶ້ນມາມອບເຄື່ອງໃຫ້ຊາວບ້ານທີ່ເປັນບຸລິມະສິດໃນກຸ່ມເປົ້າໝາຍເຮົາ. ທັງໝົດຈະມີຢູ່ບ້ານໜຶ່ງ 25 ຫຼັງຄາເຮືອນ, ຄອບຄົວຢູ່ໃນກຸ່ມທີ່ທຸກຍາກຂາດເຂີນ, ຜູ້ເຖົ້າທີ່ພັກຢູ່ຄົນດຽວປ່ຽວພອຍ ແລະ ໜຶ່ງໃນນັ້ນກໍຄືສາມຄົວເຮືອນທີ່ເຮົາຂຶ້ນມາມອບ. ແມ່ນແລ້ວ ໄດ້ຍ່າງຂຶ້ນມາເທິງພູເດີຈຶ່ງຊິຮອດ. ຫຼັງຈາກທີ່ມອບສ່ວນໜຶ່ງແລ້ວໆ ທາງທີມງານຂອງພວກເຮົາກໍລົງມາເຮັດກິດຈະກຳຢູ່ທາງລຸ່ມຕໍ່. ມາ ເຮົາມາເບິ່ງກິດຈະກຳລວມໆນຳກັນ. ເອົາ ຈັດໄປໜ້ອຍເດີ ເດ້ໆ ຜູ້ນີ້ ການຈະໃສ່ເອງ ເດ້ໆ ອັນນີ້ຕີນໃຫຍ່ໂພດ ໄດ້ກໍໄດ້ນະ ໄດ້ແລ້ວເນາະ ຜູ້ນີ້ໄດ້ແລ້ວ ໄດ້ຜູ້ອື່ນ ນີ້ຫຍັງ ນີ້ຫຍັງ ນ້ອງຫຍັງ ກີ້ນີ້ອ່ານວ່າຫຍັງ ກີ້ນີ້ ເອັນ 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 ຫຼັງຈາກສິ້ນສຸດກິດຈະກຳບ້ານສຸດທ້າຍແລ້ວ ກໍໄປທັດສະນະທີ່ສວນບັກກ້ຽງ ແລ້ວກໍເດີນທາງກັບວຽງ. ທັດສະນະສວນບັກກ້ຽງ ເກັບມາກິໂລລະເລີ່ມຕົ້ນ 10,000 ເຈົ້າຂອງສວນຢູ່ນີ້ ໃຈດີໃຈດີເລີຍ ມາ ມາເລີຍ ໄປ let's go. ບັກກ້ຽງເດີ ພໍແລ້ວວະກີ້ ມານີ້ ມານີ້ເບິ່ງ ມານີ້ເບິ່ງ ອະລິຍາ ແລ່ນ ນີ້ ນີ້ ຜູ້ໃດກໍແບກຖົງບັກກ້ຽງວະ ໄປກໍແບກຖົງບັກກ້ຽງ. ໂອເຄ ຮອດແລ້ວຢູ່ແລ້ວ ແມ່ນໃຜວະ? ແລະໃນທີ່ສຸດກິດຈະກຳຂອງພວກເຮົາກໍໄດ້ສິ້ນສຸດເປັນທີ່ຮຽບຮ້ອຍ. ຂໍຂອບໃຈມາຍັງໂຮງຮຽນ KNC ແລະນ້ອງນັກຮຽນຄູອາຈານທຸກຄົນ. ບາຍບາຍ.